ແຕ່ເກົ່າກໍແມ່ນມີຊື່ຂອງນ້ອງ ແລ້ວກໍຊື່ແຕຫັ້ນແຫຼະ. ອໍ ແຕ່ຊື່ຫຼັກໆເນາະ. ແມ່ນ. ບັດນີ້ປັດຈຸບັນນີ້ກໍຄືທາງບ່າວໄລນີ້ກໍຢູ່ຜູ້ດຽວ ຫຼືວ່າຈັ່ງໃດທຸກມື້ນີ້? ຢູ່ກັບເມຍແຫຼະ. ຢູ່ກັບເມຍ. ເອີ ເອົາ ກໍນັ້ນແຫຼະ ຈັງຫວະນັ້ນກໍເອົາເມຍມາຢູ່ເຮືອນແດ່. ອໍ ໄດ້ເມຍແລ້ວ. ແມ່ນ. ເອີ ມີຂ່າວດີແລ້ວເນາະ ຕົກຂ່າວແລ້ວຊັ້ນເນາະ. ເອີ ໄດ້ເມຍແຫຼະ. ໃນບ້ານແມ່ນ. ເອີ ແຕ່ວ່າທາງໃນບ້ານເພິ່ນໄດ້ເຂົ້າໄປຖາມຢູ່ບໍ່ວ່າຍ້າຍແລ້ວບໍ່? ບໍ່. ເຄີຍເຂົ້າໄປຖາມບໍ່? ບໍ່ ນ້ອງຍັງບໍ່ໄດ້ປຶກສາເພິ່ນ. ເອີ ແມ່ນວ່າເຂົ້າໄປລົບຊື່ອອກ ແລ້ວກໍເພີ່ມໃສ່ຊື່ເຂົ້າຊີ້ນະ ໄດ້ບໍ່? ໄດ້. ເພິ່ນວ່າໄດ້ຢູ່ບໍ່? ຫຼືວ່າຊິເຮັດແບບວ່າ ໃຫ້ເຮັດໃຫ້ນ້ອງຂາດໃບໜຶ່ງແບບນີ້ ຈັ່ງວ່າມັນຊິໄດ້ນະ. ເຮັດຄ້າຍໆແບບວ່າໃບຊື້ຂາຍມີນາຍ ແບບວ່ານ້ອງ ເຮັດແຍກເປັນສອງສ່ວນ. ແມ່ນ ແມ່ນ ເພາະວ່າເຮັດແບບວ່ານ້ອງແບ່ງໃຫ້ທັງນ້ອງໄຊນ້ອງຕຸກອີກໃບໜຶ່ງຕ່າງຫາກແບບນີ້ນະ. ອໍ ສຳລັບ ຖ້າວ່ານ້ອງຄິດດອກ ຖ້າມັນຊິເປັນໄປໄດ້. ແບບວ່າແຍກກໍຈັກ 40 ອັນ 20 ຢູ່ເນາະ ແມ່ນ ຄົນລະ 20 ຢູ່ເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທາງບ່າວສາລີກະຊິໄດ້ເຂົ້າມາຖາມໄຖ່ເນາະ ທາງບ່າວໄລພີ່ນ້ອງເອີຍເນາະ ວ່າຈັ່ງໃດເນາະ ເລື່ອງໃບຕາດົກຕາດິນເນາະ ພີ່ນ້ອງເນາະ ກະຊິໄດ້ຖາມເບິ່ງ ເພື່ອຊິເປັນໄປໄດ້ບໍ່ເນາະ ເລື່ອງຍ້າຍໃບຕາດິນພີ່ນ້ອງເອີຍເນາະ ໃນກ່ຽວກັບນີ້ແຫຼະພີ່ນ້ອງເອີຍເນາະ ດິນດອນຕອນຫຍ້າເນາະ ເພາະວ່າຕອນນັ້ນກະຄືມີທາງຊື່ເນາະ ຂອງທາງບ່າວໄລ ແລະກະທາງນ້ອງແຕພີ່ນ້ອງເອີຍເນາະ ໃນຕອນນັ້ນພີ່ນ້ອງເອີຍເນາະ ກະຄືມີທາງຜູ້ຫຼັກຜູ້ໃຫຍ່ທາງບ່າວຈິດພີ່ນ້ອງເນາະ ເພິ່ນໃຫ້ມາຖາມພີ່ນ້ອງເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຖາມວ່າມີເລື່ອງດິນນີ້ບໍ່ຢາກໃຫ້ຊື້ພີ່ນ້ອງເນາະ ຢາກໃຫ້ແບ່ງໃຫ້ທາງນ້ອງນີ້ໄດ້ຢູ່ນຳກັນ ປຸກກະຕ໊ອບນຳກັນໄດ້ບໍ່ ວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ກະຊິລອງມາຖາມເບິ່ງພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ທາງບ່າວໄລເພິ່ນກະໄດ້ຢູ່ເຮືອນຢູ່ຊານພໍດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວໄລເພິ່ນກະຈະໄດ້ຢູ່ເຮືອນຢູ່ພໍດີພີ່ນ້ອງເອີຍເນາະ. ປາໂທ້ ຕອນນີ້ກະຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍ. ປາໂທ້ ເອົາ ສະບາຍດີເດີເນາະ ສະບາຍດີທາງບ່າວໄລ. ປາໂທ້ເນາະ ບໍ່ໄດ້ໄປເຮັດງານເທື່ອມື້ນີ້ເນາະ? ບໍ່. ເອີ ນັ່ງກ່ອນ ໂອ້ຍ ຕຸ້ຍນັ່ງຈົມໄດ້ພີ່ນ້ອງເອີຍເນາະ ຕຸ້ຍນີ້. ເປັນໃດ ສະບາຍດີ ຢູ່ດີມີແຮງຢູ່ຊ່ວງນີ້? ເອີ ເຮັດຄືຊິຕີລາວແທ້ເນາະ ຈ້ອຍກິນເຂົ້າກິນເສື້ອເນາະ. ໂອ້ຍ ພີ່ນ້ອງເອີຍເນາະ ກະຊິ ມື້ນີ້ກະມີທາງຜູ້ຫຼັກຜູ້ໃຫຍ່ ທາງບ່າວຈິດພີ່ນ້ອງເນາະ ເພິ່ນໃຫ້ມາຖາມເບິ່ງກ່ຽວກັບເລື່ອງດິນ ໂດຍ ວ່າຊິເອົາຊື່ທາງນ້ອງຕຸກນີ້ເຂົ້າໄປນຳໃນຊື່ໂຕໃນໃບຕາດິນໄດ້ບໍ່ເນາະ ພໍໄດ້ແບ່ງໃຫ້ທາງນ້ອງເພິ່ນໄດ້ປຸກເຮືອນປຸກຊານ ຫຼືວ່າກະຕົງກະຕ໊ອບເນາະ. ໂດຍ ທາງບ່າວໄລຄິດເຫັນເປັນຈັ່ງໃດເນາະ? ໂດຍ ກະໄດ້ຫັ້ນແຫຼະ ຊິເປັນຫຍັງ. ໄດ້ບໍ່? ໂດຍ ໄດ້ ມັນກະແຮ່ງຢູ່ໃກ້ກັນ ແຮ່ງໄດ້ເບິ່ງໄດ້ແຍງກັນກະດີແຫຼະ. ແຮ່ງດີແລ້ວເນາະ. ແມ່ນ ຢູ່ໃກ້ກັນ ພໍໄດ້ເບິ່ງໄດ້ແຍງກັນແຫຼະ. ເພາະວ່າພໍຊິໄດ້ອາໄສໄປເພິ່ງກັນເນາະ. ແມ່ນ ໆ. ດຽວຄືບໍ່ເຫັນເຈົ້າຂອງເດ້ພີ່ນ້ອງ ເບິ່ງ ຂໍອະນຸຍາດເດີພີ່ນ້ອງເດີເນາະ. ກະຄືເຮົາມາຖາມເບິ່ງພີ່ນ້ອງເນາະ ວ່າທາງບ່າວໄລເພິ່ນຊິເຫັນດີນຳບໍ່ເນາະ ທີ່ວ່າໃຫ້ມາອາໄສຢູ່ໄປເພິ່ງນຳກັນເນາະ. ໂດຍ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະເຄີຍຊົດຊ່ອຍຢູ່ພີ່ນ້ອງເນາະ. ແຕ່ວ່າຂຶ້ນສິດທິນີ້ກັບດິນ ຂຶ້ນກັບດິນນີ້ ຂຶ້ນຢູ່ກັບໃຜຊະ ເລື່ອງດິນ? ດິນບໍ່? ໂດຍ. ນ້ອງບໍ່ເຂົ້າໃຈ. ອັນຊື້ ໃນຊື້ຂາຍສິດທັງເບິດໃນເຮືອນໃນດິນນີ້ນະ. ກະມີ ຖ້າວ່າແຕ່ເກົ່າກະແມ່ນມີຊື່ຂອງນ້ອງ ແລ້ວກະຊື່ແຕຫັ້ນແຫຼະ. ອໍ. ແຕ່ຊື່ຫຼັກໆເນາະ. ແມ່ນ. ບັດນີ້ປັດຈຸບັນນີ້ກໍຄືທາງບ່າວໄລນີ້ກໍຢູ່ຜູ້ດຽວ ຫຼືວ່າຈັ່ງໃດທຸກມື້ນີ້? ຢູ່ກັບເມຍແຫຼະ. ຢູ່ກັບເມຍ. ເອົາ ກໍນັ້ນແຫຼະ ຈັງຫວະນັ້ນກໍເອົາເມຍມາຢູ່ເຮືອນແດ່. ໄດ້ເມຍແລ້ວ. ແມ່ນ. ມີຂ່າວດີແລ້ວເນາະ ຕົກຂ່າວແລ້ວເນາະ. ໄດ້ເມຍແລ້ວ. ແມ່ນ. ເປັນຄົນແຖວນີ້ບໍ່? ບ້ານດຽວກັນນີ້ແຫຼະ. ບ້ານດຽວກັນ. ດົນແລ້ວບໍ່? ເອົາເດືອນປາຍນະ. ໄດ້ເດືອນປາຍແລ້ວ. ພີ່ນ້ອງເນາະ ເປັນໄດ້ເພິ່ນກະຮັກແພງທີ່ໝັ້ນໃຈແລ້ວລະວ່າ ກັບທາງເຮົາເນາະ. ເພິ່ນກະຮັບໄດ້ຢູ່ລະວ່າເນາະ. ໄດ້. ເພິ່ນກະບໍ່ໄດ້ມີບັນຫາຫຍັງກັນ. ແມ່ນ. ດີໃຈນຳພີ່ນ້ອງເນາະ ຕອນນີ້ກະຢູ່ນຳເມຍເນາະ. ແມ່ນ. ແມ່ນບໍ່ຜູ້ຍ່າງກີ້ນີ້? ໂດຍ. ບໍ່ຈັກເດ້ພີ່ນ້ອງເອີຍເນາະ ເຮົາບອກນີ້ບໍ່ໄດ້ຈັກໄດ໋ຂ້ອຍ. ອັນເມຍເນາະ ຊື່ວ່າຈັ່ງໃດເມຍເຈົ້າ? ຊື່ໝວຍ. ຊື່ໝວຍ. ໂດຍ. ອໍ ຊື່ໝວຍ ປັດຈຸບັນນີ້ກໍຢູ່ນຳເມຍ. ຕ່າງຄົນກໍຕ່າງມີຄອບຄົວເນາະ ພີ່ນ້ອງເອີຍ. ໂດຍ. ກໍພໍໄດ້ອາໄສໄປເພິ່ງກັນ ພໍໄດ້ອັນມາແຕ່ງເຂົ້າແຕ່ງນ້ຳສູ່ກິນເນາະ. ເວລາໄປວຽກກໍໄຄແດ່ ພໍມີລູກເມຍເນາະ. ໂດຍ. ພໍໄດ້ປັດກວາດເຮືອນຊານ ພໍໄດ້ເຊັດຖູໃນເຮືອນໃນຊານແດ່ ພີ່ນ້ອງເນາະ ທຳຄວາມສະອາດ. ເພາະວ່າບາງເທື່ອກໍໄດ້ໄປນອນຢູ່ພຸ້ນ ມັນກໍຍາກ ກໍຍາກແດ່. ໄດ້ຢູ່ນຳຕຸກນຳຫຍັງຫັ້ນແຫຼະ. ພໍໄດ້ເບິ່ງກັນເນາະ. ແມ່ນ. ເພາະວ່າທາງນ້ອງຕຸກເພິ່ນກໍທ້ອງໃສແດ່ຊ່ວງນີ້ເນາະ. ແມ່ນ. ຄືເຫັນທາງເມຍເຈົ້າຄືມີເດັກນ້ອຍນຳບໍ່? ແມ່ນ. ລູກບໍ່? ລູກເພິ່ນບໍ່? ໂດຍ. ອໍ ເປັນແມ່ຮ້າງຄືກັນບໍ່? ໂດຍ. ພໍດີແລ້ວເພິ່ນກໍມີປະສົບການເນາະ ປະສົບການລ້ຽງລູກລ້ຽງເຕົ້າ ເພິ່ນກໍຊິແນະນຳກັນໄດ້ ພີ່ນ້ອງເອີຍ. ແຕ່ວ່າເລື່ອງດິນເລື່ອງດອນນີ້ກະທາງບ່າວໄລນີ້ເພິ່ນກະບໍ່ມີບັນຫາເນາະ. ໂດຍ ບໍ່ມີ. ກະແຮງດີໃຈເດ້ເນາະ ໂດຍ ທີ່ວ່າ ແຮງດີແລ້ວ ທີ່ໄດ້ໃສ່ໄຟເພິ່ງຢູ່ນຳກັນ. ໃກ້ກັນພໍໄດ້ ເພາະວ່ານ້ອງໄຊນີ້ກະເປັນທັງນ້ອງຂອງເຈົ້າບໍ່? ແມ່ນບໍ່? ແມ່ນ. ນ້ອງຄິງໆເລີຍເນາະ. ແມ່ນ. ແບບຕຸກເພິ່ນກະຄືຮູ້ແຫຼະ ເພິ່ນກະແບບ ຈັກວ່າໃດເນາະ ເອື້ອຍນ້ອງເຮົາກະຈັກຢູ່ໃສແດ່. ພໍໄດ້ເບິ່ງໄດ້ແຍງກັນແຫຼະ. ຈັກຢູ່ໃສນີ້ ພະລະພາພາຍໄປເບິດເນາະ. ແມ່ນໆ. ປັດຈຸບັນນີ້ເພິ່ນກະ ຈັກຢູ່ໃສ ແຍກກັນຢູ່ ເພາະວ່າທາງນ້ອງແຕເພິ່ນກະ ຄືໄດ້ຍິນທາງນ້ອງຕຸກວ່າຢູ່ປາກເຊວ່າຊັ້ນ ໄປຕ້ອງເຮັດງານໂຮງງານນ້ຳວ່າຊັ້ນ ແລ້ວກະທາງພໍ່ກະຈັກໄປທາງໃດເນາະ ຫຼືວ່າໄປນຳກັນບໍ່ ຫຼືວ່າຈັ່ງໃດ. ອັນນີ້ກະຍັງບໍ່ຈັກຄືກັນເດ້ພີ່ນ້ອງເນາະ ຕ້ອງຖາມທາງນ້ອງແຕ ນ້ອງຕຸກເພິ່ນໃໝ່. ອັນນີ້ກະຫຼັກໆກະຄືເຮົາມາຖາມເລື່ອງດິນ ເລື່ອງເຮືອນນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າປຸກກະຊິຢູ່ແຖວໆລາວໆ ແຖວເຕົານີ້ແຫຼະເນາະ. ເວົ້າກັນ ເພິ່ນວ່າຊິເອົາພຸ້ນ ເພິ່ນວ່າ ທາງເທິງບໍ່? ແມ່ນ ຊິເອົາສຸດໆພຸ້ນ. ບໍ່ໄດ້ຢູ່ແຖວຊື່ນີ້ບໍ່? ແມ່ນ. ເພາະວ່າຖ້າເວົ້າກັນນັ້ນ ຢ້ານມັນຍາກໃນອະນາຄົດ ເພາະວ່າສົມມຸດວ່າ ຢາກເຮັດນັ້ນເຮັດນີ້ ມັນບັດຊິທ່ຽວຍາກ ເພາະວ່າທາງນັ້ນມັນກໍບິດດິນເພິ່ນເດ້ອ້າຍ. ອໍ ເພິ່ນອັດທາງນັ້ນ ຖ້າວ່າທາງນີ້ມັນມີທາງອອກ ຫຼືມີທາງເສັ້ນນີ້ອອກ ທ່ຽວທາງນີ້ກໍໄດ້ເນາະ. ແມ່ນ ມັນງ່າຍ. ແມ່ນວ່າໃນອະນາຄົດນ້ອງຢາກເຮັດນັ້ນເຮັດນີ້ ປູກຫັ້ນປູກນີ້ໃສ່ ມັນບັດ ພາຍພາກໜ້າເນາະ. ແມ່ນ. ຖ້າວ່າເຮົາຢູ່ທາງພຸ້ນ ເຮົາກໍອອກທາງເສັ້ນນີ້ມັນກໍງ່າຍ. ເວົ້າກັບເພິ່ນຫັ້ນນະ ເພິ່ນກໍຢາກໄດ້ທາງນັ້ນ. ທາງນີ້ມັນຢາກຕັນແດ່ທາງນີ້. ກໍນັ້ນກໍນີ້ກໍແນ່ ມັນບໍ່ໄດ້ທ່ຽວງ່າຍເນາະ. ແມ່ນ. ເຮັດວ່າງ່າຍກໍຄືປຸກໄວ້ໃຫ້ມັນພື້ນທີ່ແຄບແດ່ເນາະ. ແມ່ນ. ພໍໄດ້ອອກທາງໜ້າກໍພໍໄດ້ມີເດີ່ນ ວ່າງ່າຍໆກໍເນາະ ພໍໄດ້ມີເດີ່ນໜ້າບ້ານໜ້າຫຍັງເນາະ. ທາງນີ້ນ້ອງກໍປູກກົກໄມ້ກົກຫຍັງໃສ່ຫຼາຍແດ່ ມັນກໍຢາກອັນນັ້ນແດ່. ມັນກໍເລີ່ມໃຫຍ່ແລ້ວເນາະ. ແມ່ນ ມີແຕ່ທາງນັ້ນນະ ມັນຍັງອີກກວ້າງຢູ່ທາງນັ້ນ. ພໍໄດ້ປູກເຮືອນປູກຊານຢູ່. ກໍຕິດທາງແດ່. ຄືວ່າແຫຼະພີ່ນ້ອງ ແຕ່ວ່າເພິ່ນ ຄຳວ່າເລືອກອາດຊິຢູ່ເທິງ ໂຊນເທິງພຸ້ນເນາະ. ແມ່ນ. ແຖວໝ່ອງທີ່ວ່າເພິ່ນຖາງພໍ່ອ້ອຍຫັ້ນບໍ່? ໝ່ອງດຽວກັນບໍ່? ໜ້າ ແມ່ນແຫຼະ ແມ່ນແຫຼະ ເພາະວ່ານ້ອງໃຫ້ຂັ້ນເທິງພຸ້ນເດ້. ຫຼັງຄາອ້ອຍ. ຫາກດິນເຈົ້ານີ້ແມ່ນບໍ່ ທີ່ອ້ອມຮົ້ວ ແມ່ນຮອດປ່າໄຜ່ພຸ້ນບໍ່? ແມ່ນ ໄປຮອດກໍໄມ້ກໍນັ້ນ ຫຼັງເຮືອນ. ຈັກແມັດນີ້? 40 ຄູນ 40. 40 ຄູນ 40. ໂດຍ. ໄລ່ໜຶ່ງພໍດີເລີຍ. ພີ່ນ້ອງເອີຍເນາະ ອັນນີ້ມັນເປັນດິນຫຍັງ ຈັດສັນບໍ່ ຫຼືວ່າດິນໄຮ່ດິນນາ? ບໍ່ ມັນດິນຈັດສັນ ດິນໄຮ່ດິນນາເພິ່ນແຫຼະ. ອໍ ບັດນີ້ນີ້ເພິ່ນມີແບ່ງຂາຍໃຫ້ເນາະ. ເພາະວ່າຕອນນ້ອງບໍ່ຕຽງມາຊື້ໃຫ້ນ້ອງ ກໍເພິ່ນຍັງປູກມັນໃສ່ຢູ່ເດ້. ອໍ ປູກມັນໃສ່ແລ້ວກໍຊື້ເອົາມັນເລີຍ. ນ້ອງກໍໄດ້ກົ່ນມັນອອກຫັ້ນ ແລ້ວກໍໄດ້ປູກຕູບໃສ່. ອໍ ມັນບໍ່ໄດ້ເປັນດິນແບບນີ້ແຕ່ກີ້ເນາະ. ແມ່ນ ເປັນດິນມັນ ສວນມັນສວນອ້ອຍແຕ່ກີ້ເນາະ. ຄືຕອນນີ້ກະໃບຕາດິນກະຄືບໍ່ໄດ້ຢູ່ນຳເຈົ້າເນາະ? ບໍ່ ບໍ່ໄດ້ຢູ່. ຫາກວ່ານຳ ມັນໜ້າຊິມີສອງໃບນະ ເພາະວ່າມັນກໍຕ້ອງ ສົມມຸດວ່າຊື້ຂາຍ ມັນກໍຕ້ອງໃຫ້ນ້ອງຖືໃບໜຶ່ງ ໃຫ້ນາຍບ້ານຖືໃບໜຶ່ງແບບນີ້ນະ. ມັນກໍມີຢູ່ ວ່າບໍ່ມີກໍຢູ່ນຳນາຍບ້ານພຸ້ນແຫຼະ. ອໍ ນຳນາຍບ້ານໃບໜຶ່ງ. ໂດຍ ໃບແທ້ເນາະ. ມັນກໍຕ້ອງມີສອງໃບເດ້. ປົກກະຕິແລ້ວນ້ອງເອົາມາໃບໜຶ່ງ ຢູ່ນຳນາຍບ້ານເພິ່ນໃບໜຶ່ງ. ແຕ່ວ່າທາງນາຍບ້ານເພິ່ນໄດ້ເຂົ້າໄປຖາມຢູ່ບໍ່ວ່າຍ້າຍໄດ້ບໍ່? ບໍ່ ເຄີຍເຂົ້າໄປຖາມບໍ່? ບໍ່ ນ້ອງຍັງບໍ່ໄດ້ປຶກສາເພິ່ນຕົງນີ້. ແມ່ນວ່າເຂົ້າໄປລົບຊື່ອອກ ແລ້ວກໍເພີ່ມໃສ່ຊື່ເຂົ້າຊີ້ນະ ໄດ້ບໍ່? ໄດ້. ເພິ່ນວ່າໄດ້ຢູ່ບໍ່? ຫຼືວ່າຊິເຮັດແບບວ່າ ໃຫ້ເຮັດໃຫ້ນ້ອງຫາກໃບໜຶ່ງແບບນີ້ ຈັ່ງຄ່ອຍວ່າມັນຊິໄດ້ນະ. ເຮັດຄ້າຍໆແບບວ່າໃບຊື້ຂາຍນີ້ນະ ແບບວ່ານ້ອງ ເຮັດແຍກເປັນສອງສ່ວນ. ແມ່ນ ແມ່ນ ເພາະວ່າເຮັດແບບວ່ານ້ອງແບ່ງໃຫ້ທັງນ້ອງໄຊນ້ອງຕຸກອີກໃບໜຶ່ງຕ່າງຫາກແບບນີ້ນະ. ອໍ ສຳລັບ ຖ້າວ່ານ້ອງຄິດດອກ ຄັນມັນຊິເປັນໄປໄດ້. ແບບວ່າແຍກກໍຈັກ 40 ອັນ 20 ຊີ້ເນາະ. ແມ່ນ ຄົນລະ 20 ຊີ້ເນາະ. ໂດຍ ນ້ອງແບ່ງໃຫ້ເພິ່ນຈັກແມັດແບບນີ້ກະ 40 ເພາະວ່າມັນຄວາມຍາວ ຄວາມກວ້າງຄວາມຍາວກໍ 40 ເນາະ. ແມ່ນ ແບ່ງຄົນລະ 20 ຊີ້ເນາະ. ແມ່ນ ໃຫ້ເພິ່ນເຮັດອີກໃບໜຶ່ງແບບນີ້ນະ ໃຫ້ເປັນຊື່ຕຸກກັບໄຊແບບນີ້. ນ້ອງວ່າ ເປັນຄອບຄົວໃຫ້ມັນເລີຍ ມັນໜ້າຊິງ່າຍກວ່າ. ບໍ່ຕ້ອງວ່າແບບ ຖ້າແບບບ່າວຈິດເພິ່ນເວົ້າຄືວ່າຊິເອົາເຂົ້າໃບດຽວກັນເນາະ. ແມ່ນ ແນວໃດກໍໄດ້ ຢ້ານວ່າມັນສະດວກກວ່າ. ແຕ່ກະແລ້ວແຕ່ ແມ່ນ ຄວາມສະດວກເນາະ ພີ່ນ້ອງເນາະ. ກໍເວົ້າຢ້ານວ່າມັນຊິສະດວກກວ່າ ວ່າມັນຊິຈັ່ງໃດເນາະ. ແຕ່ວ່າຍ້າຍຊື່ເຂົ້າໃບດຽວນີ້ກະ ມັນກະຊິໄດ້ລົບ ປ່ຽນແຕ່ຊື່ຊື່ນະວ່າເນາະ. ແມ່ນ ແຕ່ວ່າຕ້ອງໄດ້ແຍກກັນແບ່ງນີ້ ມັນຕ້ອງໄດ້ມີຄ່າໃຊ້ຈ່າຍຄືວ່າແຫຼະ ພີ່ນ້ອງເອີຍເນາະ. ແມ່ນ ຕ້ອງໄດ້ ມັນກະສ່ຳຊື້ຂາຍ. ແມ່ນ ແຕ່ວ່າເຮົາມີແບ່ງ ແຕ່ວ່າມັນບໍ່ແມ່ນວ່າຖ້າຊື້ຂາຍເນາະ ແຕ່ວ່າເຮົາເປັນມີແບ່ງ. ແມ່ນ ແບ່ງໃຫ້ນ້ອງ ແຕ່ມັນເປັນຊື່ເຂົາອີກຕ່າງຫາກນີ້ນະ. ພີ່ນ້ອງເນາະ ກະລໍເບິ່ງເນາະວ່າຊິ ໂຕໃດຊິອັນຄືກັນ. ນີ້ກະຄືຢູ່ໃດ໋ພີ່ນ້ອງເນາະ ກະຖ້າວ່າມັນເອົາເຂົ້າໄດ້ກະດີແບບໜຶ່ງເນາະ ແຕ່ວ່າໃນກະແຍກກັນເລີຍກະຊິ ກະແບບໜຶ່ງ. ມັນກະດີທັງສອງຢ່າງພີ່ນ້ອງເນາະ ແຕ່ວ່າແຍກກັນເລີຍກະເປັນດິນໃຜດິນມັນ. ໂດຍ ເອົາຈັ່ງໃດກະຝາກຄອມເມັນມາບອກພີ່ນ້ອງເນາະ ວ່າຊິເອົາຈັ່ງໃດ ຊິເອົາຈັ່ງແນວທີໜຶ່ງ ຫຼື ແນວທີສອງ ພີ່ນ້ອງເນາະ ມີສອງເຫດການ ກັບເລື່ອງດິນນີ້ແຫຼະພີ່ນ້ອງເນາະ. ແຕ່ວ່າເລື່ອງດິນນີ້ກະຍ້າຍກັນກະບໍ່ມີບັນຫາຫຍັງ ແຕ່ວ່າຂຶ້ນຢູ່ກະຄື ຕອນນີ້ກະຂຶ້ນນຳຜູ້ນາຍບ້ານເນາະ. ໂດຍ ນາຍບ້ານກັບທາງເອກະສານນີ້ກໍຕ້ອງໃຫ້ທາງອ້າຍຕຽງເພິ່ນໄດ້ມານຳແມ່ນບໍ່? ແມ່ນ ຕ້ອງມາຢືນຢັນນຳເດ້ພີ່ນ້ອງເອີຍເນາະ. ໂດຍ ສິດທິກໍຂຶ້ນຢູ່ນຳອ້າຍຕຽງພີ່ນ້ອງເອີຍ ເພາະວ່າເພິ່ນເປັນຄົນຊື້ໃຫ້ເນາະ. ໂດຍ ກັບໃບໜຶ່ງກໍຢູ່ນຳທາງນ້ອງຕຸກວ່າຢູ່ນຳທາງນ້ອງແຕວ່າຊັ້ນພີ່ນ້ອງເນາະ ໃບໜຶ່ງ. ເພິ່ນເອົາໄປນຳ ແລ້ວເພິ່ນຖິ້ມຫຼືຍັງເນາະ. ແຕ່ມັນກໍບໍ່ຍາກດອກ ມັນກໍບໍ່ໄດ້ປານໃດດອກ ມັນກໍຍັງມີຢູ່ໃບໜຶ່ງ ໃນບ້ານເພິ່ນນະ. ເພິ່ນວ່າຊິໄດ້ຢູ່ວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກໍລໍຕິດຕາມນຳກັນ. ເອົາ ຈັ່ງໃດກໍຂອບມຸກຂອບໃຈຫຼາຍໆເນາະ ທາງອັນບ່າວໄລເນາະພີ່ນ້ອງເນາະ. ກະທາງບ່າວສາລີກໍຊິໄດ້ພາກັນກັບກ່ອນບາດນີ້ເນາະ ຄ່ຳມືດຕື່ນຕາແລ້ວ ເພື່ອທາງກົງທາງໄກອີກເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍເດີເນາະ. ໂດຍ ພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ ມີແຕ່ເຮົາກໍຊິໄດ້ເດີນທາງກັບຊະກ່ອນ. ເອົາ ພີ່ນ້ອງເອີຍເນາະ ກະຕັດພາບກະຊິພາກັນອອກເມືອພີ່ນ້ອງເນາະ ຝົນກໍຕົກ ເອີຍ ຖະໜົນຫົນທາງພີ່ນ້ອງເອີຍ. ທາງນ້ອງຕຸກເພິ່ນກະລັງຊິອອກໄປຊື້ຢູ່ແນວກິນເນາະ ຊື້ກະທຽມວ່າຊັ້ນພີ່ນ້ອງເອີຍເນາະ. ກະຄືທາງນ້ອງໄລເພິ່ນກະໄດ້ອະນຸຍາດ ຫຼືວ່າຄິດວ່າຊິແບ່ງໃຫ້ທາງນ້ອງຕຸກຕ່າງຫາກ ຫຼືວ່ານ້ອງໄລ ນ້ອງໄຊຕ່າງຫາກພີ່ນ້ອງເອີຍເນາະ. ກະຊິໄດ້ບໍ່ວ່າຊັ້ນ ຫຼືວ່າໂອນຍ້າຍຊື່ກໍໄດ້ ຈັ່ງໃດກໍໄດ້ຫັ້ນນະພີ່ນ້ອງເອີຍເນາະ. ອັນນີ້ກໍພາກັນກັບກັນພີ່ນ້ອງເອີຍ. ຝົນຕົກພີ່ນ້ອງເອີຍເນາະ ຕົກເປັນຊົ່ວໂມງ. ກັງວົນແຕ່ເຂົ້າແຫຼະພີ່ນ້ອງເອີຍເນາະ ເຂົ້າຢູ່ທາງບ້ານໄປກ່ຽວ ຕົກຮ່ຳແຫຼະພີ່ນ້ອງເອີຍ. ຊິຮອດຕາຍດຽວນີ້ ນ້ອງເວົ້າ ຕາມແລ້ວ ໄປນີ້ ເພິ່ນມາແຕ່ໄຮ່ແຕ່ນາ ພີ່ນ້ອງເອີຍ. ມື້ນີ້ກໍມານຳກັນສອງຄົນຄືເກົ່າ ພີ່ນ້ອງເນາະ ທັງບ່າວແຊນ ບ່າວສາລີເອງ ພີ່ນ້ອງເອີຍເນາະ. ບໍ່ທັນຂ້ອຍໄດ້ມາໄວ. ຍ່າງຊ້າບໍ່? ດຽວຂ້ອຍຍ່າງກ່ອນເດີ ເດີ. ເປັນໜ້າເຈົ້າຂອງກ່ອນ ພີ່ນ້ອງເນາະ. ໂອ້ຍ ເອົາແບ່ງ ພີ່ນ້ອງເນາະ ຍຶດຂອງບ່າວແຊນອີກແລ້ວ ພີ່ນ້ອງເອີຍເນາະ. ເອົາສາມມາຍຶດເອົາ. ກະມີແຕ່ລໍລຸ້ນນຳກັນ ພີ່ນ້ອງເອີຍເນາະ ເລື່ອງດິນ ເລື່ອງເຮືອນເລື່ອງຊານຂອງທາງບ່າວໄລ ແລະກະທາງນ້ອງຕຸກ ພີ່ນ້ອງເອີຍເນາະ. ກໍຄືປັດຈຸບັນນີ້ກໍຄືທາງນ້ອງໄລເພິ່ນກະ ບ່າວໄລເພິ່ນກະມີຄອບຄົວແລ້ວ ພີ່ນ້ອງເອີຍເນາະ ມີສີພັນລະຍາເນາະ ຊື່ມວຍວ່າຊັ້ນ ພີ່ນ້ອງເອີຍເນາະ ເປັນແມ່ຮ້າງຄືກັນ ພີ່ນ້ອງເອີຍເນາະ. ຖືວ່າເພິ່ນກໍໄດ້ເອົາມີຄອບມີຄົວເປັນຂອງເຈົ້າຂອງແລ້ວ ພີ່ນ້ອງເອີຍເນາະ. ໂອ້ ບ່າວແຊນຍ່າງຕາມກົ້ນບ່າວສາລີບໍ່ທັນ ພີ່ນ້ອງເອີຍ. ບ່າວສາລີຍ່າງໄວກວ່າ. ໂອ້ຍ ພີ່ນ້ອງ ຝົນກໍຕົກ ພໍດີເປື້ອນເນາະ. ມື້ນັ້ນກໍຄືກຳລັງວ່າຊິເອົາລົດເຂົ້າມາໄດ້ ພີ່ນ້ອງເອີຍເນາະ. ບັດນີ້ຝົນຕົກຊິພາກັນຍ່າງມາອີກ ພີ່ນ້ອງເອີຍ. ເອີຍ ຍັງເປື້ອນຕື່ມ ພີ່ນ້ອງເອີຍ. ແຕ່ໃດກໍຝາກເປັນກຳລັງໃຈ ພີ່ນ້ອງເອີຍເນາະ. ເພາະວ່າມັນໂຄ້ງເດ້ ພີ່ນ້ອງເນາະ. ແທ້ຈິງແລ້ວມັນກໍບໍ່ໄດ້ໄກ ພີ່ນ້ອງເນາະ ຊື່ໄປນີ້ ນີ້ໝ່ອງນີ້ ພີ່ນ້ອງເອີຍເນາະ. ນີ້ ເພາະວ່າເຮົາຊື່ໄປນີ້ ຊິຊື່ກວ່າ ນີ້ເຮົາໂຄ້ງ ເຮົາໂຄ້ງໄປອີກ ໂຄ້ງບ່າວອ້ອຍ ພີ່ນ້ອງ ມັນກໍໄດ້ໄກ. ສາເຫດທີ່ມັນໄກ ພີ່ນ້ອງເອີຍເນາະ. ໂອ້ຍ ຕາຍ ຍັງກັດບ່າ ພີ່ນ້ອງເອີຍເນາະ. ຂໍອະນຸຍາດນຳ ພີ່ນ້ອງເນາະ ມັນມີແນວກັດບ່າມຸດຈະເດ້. ເພາະວ່າລັດໄປນີ້ມັນຊິໄວກວ່າ ພີ່ນ້ອງເນາະ ເພາະວ່າມັນກໍບໍ່ໄດ້ໂກງໄດ້ໄກກັນປານໃດ ພີ່ນ້ອງເອີຍ. ແຕ່ວ່າຄືວ່າແຫຼະ ເຮົາຍ່າງຕາມທາງ ປາດໂທ້ ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ ເວົ້າສະດີກໍໄດ້. ໂອ້ຍ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະເຄີຍຊົດຊ່ອຍ ພີ່ນ້ອງເນາະ ຊື້ດິນຊື້ດອນຂອງທາງນ້ອງແຕ່ ແລ້ວກໍບ່າວໄລ ພີ່ນ້ອງເອີຍເນາະ. ແລະເພິ່ນກະໄດ້ໃຫ້ມາຖາມ ພີ່ນ້ອງເນາະ ທາງບໍ່ຈິດ ກະຖາມໃຫ້ແດ່ເດີວ່າຊັ້ນ ພີ່ນ້ອງເນາະ ວ່າໃຜກໍໄປຊື້ໄດ້ ພີ່ນ້ອງເນາະ. ຖ້າວ່າບ່າວໄລເພິ່ນມີແບ່ງໃຫ້ກໍດີ ພີ່ນ້ອງເນາະ ເພາະວ່າປັດຈຸບັນນີ້ດິນດອນຕອນຫຍ້າແພງເດ້ ພີ່ນ້ອງເອີຍເນາະ. ດິນນີ້ກໍ ໂອ້ ຫຼັກໝື່ນພຸ້ນເດ້ ພີ່ນ້ອງເອີຍ. ເພາະວ່າລາຄາຊ່ວງນີ້ກໍໜ້ອຍນັກ ພີ່ນ້ອງເນາະ ຊິລາຄາຖືກຊ່ວງນີ້ ພີ່ນ້ອງເອີຍ. ເພາະວ່າດິນດອນນີ້ກໍສ່ວນໃຫຍ່ກໍແພງ. ອໍ ໂທ້ ບັດນີ້ກໍທາງບ່າວໄລເພິ່ນກໍບໍ່ມີບັນຫາຫຍັງ ທາງອ້າຍກໍບິແບ່ງໃຫ້ໄດ້ ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າຈັ່ງໃດກໍລໍລຸ້ນນຳກັນ ພີ່ນ້ອງເນາະ ວ່າຊິເປັນຈັ່ງໃດ ວ່າຊິເອົາຈັ່ງຄືຍ້າຍຊື່ເຂົາບໍ່ ຫຼືວ່າຊິເອົາແບບແຍກກັນຄົນລະເຄິ່ງ ພີ່ນ້ອງເນາະ ຄົນລະ 20 ແມັດ ຫຼືວ່າ 20 ແມັດ ພີ່ນ້ອງເນາະ ແບ່ງຄົນລະເຄິ່ງ ແລ້ວກໍແບ່ງພາຍກັນ ແລ້ວກໍເຮັດເຂດກັນ ພີ່ນ້ອງເນາະ. ແລ້ວກໍພໍໄດ້ ພໍຢາກເຮັດຫຍັງໃດແນວໃດກໍສະດວກສະບາຍ ພີ່ນ້ອງເອີຍເນາະ. ຢາກປູກຫັ້ນປູກນີ້ກໍແຄ່ນີ້ ພີ່ນ້ອງເອີຍ. ມັນເປັນສິດທິຂອງໃຜມັນ ພີ່ນ້ອງເອີຍເນາະ. ດິນດອນຕອນຫຍ້າ ປາດໂທ້ ພີ່ນ້ອງເອີຍ. ໂອ້ ນ້ຳອອກບໍ່ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດທາງບ່າວສາລີເນາະ ບໍ່ມ່ວນໜູນຫູເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ລາໄປກ່ອນເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີເນາະ. ຊ່ວງນີ້ກະວິວກະເລີ່ມຫຼຸດໜ້ອຍຖອຍລົງພີ່ນ້ອງເນາະ. ແລ້ວກະເຫັນວິວແລ້ວແຮງເມື່ອຍພີ່ນ້ອງເນາະ. ໂອ້ ຍ່າງກະເລີ່ມລອຍແລ້ວພີ່ນ້ອງເອີຍ. ຈັ່ງໃດກະທາງບ່າວສາລີກະຊິສູ້ໆ ພີ່ນ້ອງເນາະ. ສູ້ເຮັດໜ້າທີ່ໃຫ້ມັນດີພີ່ນ້ອງເນາະ. ຈັ່ງໃດກະຕາມແຕ່ເນາະພີ່ນ້ອງເອີຍ. ໜັກເອົາເບົາສູ້ພີ່ນ້ອງເອີຍເນາະ. ຈັ່ງໃດກະຝາກກົດໄລກົດແຊອີກເທື່ອໜຶ່ງພີ່ນ້ອງເນາະ. ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳລັບຄລິບນີ້ລຳລາໄປກ່ອນ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.